ບາຍດີເນາະ ເຮົາກໍມາຕໍ່ບົດຮຽນ. ສຳລັບບົດກ່ອນນີ້ແມ່ນເວົ້າເຖິງວິທີການຄຶງພາບແບບໂອໂຕມາຕິກເນາະ. ບັດນີ້ເຮົາຊິມາສັງລວມ ເອີ້ນວ່າ ຫຼືວ່າເອີ້ນມາລວມເນາະ, ລວມສີ່ແຜ່ນນີ້ເຂົ້າກັນເນາະ ໃຫ້ມັນເປັນແຜ່ນດຽວ ໃຫ້ມັນເປັນແຜ່ນໃຫຍ່ຫັ້ນແຫຼະເນາະ, ບໍ່ຢາກໃຫ້ມັນເປັນຊີດເປັນຊີດແນວນີ້ເນາະ. ວິທີການລວມກໍໃຫ້ເຮົາສ້າງກ່ອງຂໍ້ມູນໄວ້ກ່ອນເນາະ ຫຼືວ່າເຮົາຈະເຂົ້າໄປທີ່ກາຕາລັອກນີ້ເນາະ ໄປເລືອກໂຟນເດີຢູ່ເທສຫັ້ນເນາະ ໃຫ້ໄປຄອນເນັກໄວ້ນີ້ເນາະ ຕົວໂຟນເດີທີ່ເຮົາສ້າງໄວ້ຫັ້ນ ໃຫ້ເຮົາຄລິກຂວາ ນິວເນາະ ໄຟລ໌ ຈີໂອ ດາຕ້າເບສເນາະ. ໂອເຄເນາະ ຊິໃສ່ຊື່ກ່ອງອີ່ຫຍັງກໍໄດ້ເນາະ ໃສ່ວ່າ ຊັບເຈລາຍ ກໍໄດ້. ເນາະ ຫຼັງຈາກນັ້ນ ໃຫ້ເຮົາໃຊ້ຄຳສັ່ງຢູ່ກ່ອງແດງເນາະ ຫຼືວ່າເອີ້ນວ່າ ອາກທູນບັອກ ເນາະ. ມັນສີແດງບໍ່ ຫຼືສີຕາໝູນີ້ເນາະ ກ່ອງແດງ. ໃຫ້ເຮົາເຂົ້າໄປທີ່ຕົວໃດເນາະ ແອດມິນກໍບໍ່ຈື່ ດາຕ້າແມເນຈເມັນເນາະ ແລ້ວກໍ ລາສເຕີ ແລ້ວກໍ ລາສເຕີ ດາຕ້າເຊັດ ເນາະ ແລ້ວກໍ ໂມເຊກ ທູ ນິວ ລາສເຕີ ເນາະ ໃຫ້ເຮົາສ້າງນິວໃໝ່ເລີຍເນາະ. ໂອເຄເນາະ ຫຼັງຈາກນັ້ນກໍໃຫ້ເຮົາເອົາພາບຖ່າຍເຂົ້າມາແຕ່ລະແຜ່ນເນາະ ໜຶ່ງ ສອງ ສາມ ສີ່ ເນາະ. ໂຕນີ້ອອກພັດ ອອກພຸດ ໂລເຄຊັນ ນີ້ຈະແມ່ນ ມັນຈະຖາມຫາທີ່ຢູ່ບ່ອນອອກຂອງພາບ ວ່າຈະເອົາໄປຍັດໄວ້ຈຸ້ມໃດເນາະ. ເອົາພຸດເອົາຜັກອະໄລເນາະ. ເຂົ້າມາທີ່ ຊັບເຈລາຍ ນີ້ເນາະ ແລ້ວກໍແອັດມິນ ເນມ ລາສເຕີ ດາຕ້າເຊັດ ເນມ ວິດ ເອັກເທນຊັນ ນີ້ແມ່ນໃສ່ຊື່ພາບເນາະ. ຄືຕົວຢ່າງວ່າ ແອັດມິນຊິໃສ່ຊື່ແມ່ນຫຍັງເນາະ ວຽງທຽນຊະ ເອົາ ວິທີຊື່ເອົາ ປະຢັດເນື້ອທີ່ເນາະ. ສະເປຊຽວ ເຣເຟີເຣັນ ຟໍ ລາສເຕີ ແມ່ນໃຫ້ເລືອກເອົາໂຊນຂອງພາບເນາະ. ແອັດເຂົ້າໄປ ເອົາໂຊນ 48. ໂຕນີ້ແມ່ນເຊວສີເນາະ ໃຫ້ໃສ່ເປັນ 1 ເນາະ. ເຊວກໍຄືຄວາມໝາຍວ່າຄວາມລະອຽດຂອງສີມັນເທົ່າໃດ 1 ແມັດເນາະ. ນັມເບີ ອອຟ ແບຣນ ນີ້ ພາບມັນຈະມີສາມແບຣນເນາະ ກໍໃສ່ສາມເນາະ. ຖ້າແມ່ນເປັນພາບຖ່າຍເຮົາໂຫຼດຈາກ ແລນແຊັດ ນີ້ ມັນຈະມີສີ່ ຫ້າ ຫົກແບຣນ ແປດແບຣນໄປ ກໍໃສ່ແປດເນາະ ກໍແລ້ວແຕ່. ແລ້ວກໍໂອກາເນາະ ໂອເຄ. ລຽບຮ້ອຍເນາະ ລອງແອັດເຂົ້າມາເບິ່ງເນາະ ມັນຈະລວມກັນລຽບຮ້ອຍສີ່ແຜ່ນ. ໂອເຄເດ້ເນາະ ມັນຈະໄດ້ລະ ເຫັນບໍ່ ສີ່ແຜ່ນ ຈາກທີ່ເຮົາໄດ້ແຕ່ລະແຜ່ນເນາະ. ວິທີແຜ່ນດຽວ. ຫຼັງຈາກນັ້ນແມ່ນກະເບິດເທົ່ານີ້ເນາະ ສຳລັບວິທີການລວມພາບເນາະ ຫຼືວ່າໃຜຊິສົນໃຈເນາະ ໃຫ້ເຂົ້າມາທາງເວັບໄຊຂອງແອັດມິນກໍໄດ້ເນາະ ຄື bunthawiit.com ເນາະ. ມັນຈະມີວິດີໂອການສອນ ຫຼືວ່າໂປຣແກຣມຕ່າງໆໃຫ້ເຮົາໂຫຼດເນາະ. ຕົວຢ່າງ ອັນນີ້ໂປຣແກຣມ ອາກຈີໄອເອສ ເນາະ ແອັດມິນຍັດປະໄວ້ນີ້ເບິດ ເພິ່ນຖິ້ມປະໄວ້ນີ້ເບິດເນາະ. ບົດສອນຕ່າງໆກໍຈະຢູ່ນີ້ເນາະ ຫຼືວ່າຕິດຕາມເຟສບຸກໂຕນີ້ກໍໄດ້ເນາະ GIS Work ເນາະ. ເທົ່ານີ້ກໍຂໍຂອບໃຈ.